ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ຈັນເຄນທອງມາຢາມເນາະ ແລ້ວກໍເລີຍວ່າຄິດຢາກເປົ່າແຄນໃຫ້ພໍ່ແມ່ພີ່ນ້ອງໄດ້ຜ່ອນຄາຍ ຫຼັງຈາກໄດ້ອິດເມື່ອຍກ່ຽວກັບການເກັບກ່ຽວເຂົ້ານາປີເນາະ. ແລ້ວກະມີຫຼາຍທ່ານກະໄປຫຼິ້ນບຸນທາດຫຼວງ ແລ້ວກະຊິເປົ່າແຄນສູ່ຟັງມ່ວນໆມື້ນີ້. ອ້າວ ເອົາເທົ່ານີ້ກ່ອນເນາະ ມື້ນີ້ເນາະ. ຂອບໃຈຫຼາຍໆເດີທີ່ຕິດຕາມ.